ມາຢູ່ ລາງເທື່ອທາງແມ່ເພິ່ນຢາກຊ່ອຍ ເພິ່ນວ່າ ເພິ່ນຢາກຮູ້ລາຄາວ່າຊິໃຊ້ງົບເບິດເທົ່າໃດຫັ້ນນະ ບໍ່ສົມ. ໂດຍ ນັ້ນແຫຼະ ນ້ອງລາໄດ້ມາຖາມ ມາເບິ່ງ ມາຊິຖາມກໍບໍ່ໄດ້ນອນຄືເກົ່າແຫຼະພີ່ນ້ອງ. ຊ່າງໃຫຍ່ບໍ່ຢູ່. ແມ່ນ ຖາມແຕ່ທາງເຮົານີ້ກໍບໍ່ປານໃດ. ຖາມບໍ່ສົງກໍ ຖາມທາງເຮົານີ້ກໍບໍ່ຮູ້ດອກເນາະ. ແມ່ນ. ຕ້ອງທາງພໍ່ ພໍ່ເພິ່ນຈັກຊິຮູ້ບໍ່ຮູ້ ຄຳວ່າເພິ່ນບໍ່ໄດ້ໄປແທກກ່ອນເພິ່ນກໍໄດ້. ມັນຕ້ອງໄດ້ແທກຄືເກົ່າເນາະ. ແມ່ນ. ທາງພໍ່ຊິປະເມີນໄດ້ກໍໄດ້ພີ່ນ້ອງ. ມີແຕ່ວ່າຖ້າມີເວລາເຮົາກໍຂຶ້ນໄປເບິ່ງອີກເທື່ອໜຶ່ງຫັ້ນແຫຼະ. ແມ່ນ. ຂຶ້ນໄປແທກເລີຍ. ໂດຍ ໄດ້ກໍແທກໃຫ້ FC ເພິ່ນໄດ້ເບິ່ງ ແລ້ວກໍທາງຜູ້ຫຼັກຜູ້ໃຫຍ່ຜູ້ເພິ່ນຖາມມາກໍເບິ່ງທີ່ເພິ່ນຢາກຮູ້ເນາະ. ໂດຍ ເພິ່ນຈະຮູ້ວ່າໃຊ້ຈ່າຍຢູ່ເບິດເທົ່ານັ້ນເທົ່ານີ້ ພີ່ນ້ອງ. ນ້ອງຫຼ້າກໍຕອບໃຫ້ບໍ່ໄດ້ຄືກັນ. ພີ່ນ້ອງເອີຍເນາະ ໂດຍ ເປີດພາບບັນຍາກາດມາກໍໄດ້ ສຽງປ່ຽນໃຫ້ໄດ້ ພີ່ນ້ອງເອີຍ ຂໍໂທດຂໍອະໄພ. ກໍຄືທາງນ້ອງຫຼ້າບໍ່ສະບາຍ ພີ່ນ້ອງເອີຍເນາະ ເປັນໄຂ້ ພີ່ນ້ອງເອີຍ. ເອົ້າ ຈັ່ງໃດກໍພີ່ນ້ອງເນາະ ໂດຍ ສະບາຍດີ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງຝັ່ງໄທເນາະ ພີ່ນ້ອງຝັ່ງລາວ ທາງຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງນ້ອງຊາຍຫຼ້າອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ເພີ່ມເຕີມມື້ນີ້ ພີ່ນ້ອງເອີຍ ຊິເຂົ້າໄປອັບເດດເບິ່ງໃຫ້ແມ່ໆ FC ເບິ່ງກ່ອນເນາະ ເນື່ອງຈາກຫ່າງຫາຍກັນໄປ ພີ່ນ້ອງເອີຍ ມື້ໜຶ່ງເນາະ. ຄືມື້ວານນີ້ນ້ອງຫຼ້າກໍໄດ້ຄາຊ່ອຍງານ ພີ່ນ້ອງເອີຍ ຊ່ອຍງານດອງເນາະ. ທາງນ້ອງຫຼ້າກໍຈົນເປັນໄຂ້ ພີ່ນ້ອງເອີຍ ຢູ່ເດິກເດ້ ນອນເດິກ ພີ່ນ້ອງເອີຍເນາະ ນອນເດິກ ເພາະວ່າຄາເຮັດນັ້ນເຮັດນີ້ ເຮັດວຽກ ພີ່ນ້ອງເອີຍ ຊ່ອຍທາງຍາດຕິພີ່ນ້ອງນັ້ນແຫຼະ ພີ່ນ້ອງເອີຍ ເປັນງານດອງເນາະ ເປັນລູກ ທາງລູກນ້າສາວເພິ່ນ ພີ່ນ້ອງເອີຍ ເອົາຜົວເນາະ ນັ້ນແຫຼະ ອາກາດມັນປ່ຽນແປງໄວ ພີ່ນ້ອງເອີຍເນາະ. ມື້ວານນີ້ຝົນຕົກນຳ ກໍຊິວ່າອັນນີ້ນະ ນ້ອງຫຼ້າເກັບໂຕເກັບຕັ່ງ ພີ່ນ້ອງເອີຍ ຢ້ານບໍ່ທັນ ເພາະວ່າຟ້າລົມມາ ບັດນີ້ຝົນຕົກເນາະ ເກັບເຄື່ອງເກັບຂອງໂດຍການຕາກຝົນແດ່ ບັດເພີ່ມເຕີມເຂົ້າອີກ ອີຫຍັງ ພີ່ນ້ອງເອີຍ ຝົນຕົກບັດເນາະ ລົມ ເພີ່ມເຕີມບັດຢູ່ເດິກອີກບັດນີ້ ເພີ່ມເຕີມຢູ່ເດິກເລີຍ ປັບໂຕນຳບໍ່ທັນ ພີ່ນ້ອງເອີຍ ຮ່າງກາຍບໍ່ໄຫວເນາະ ຈົນເປັນໄຂ້ ນ້ອງຫຼ້າກໍໄດ້. ເອົ້າ ຈັ່ງໃດພີ່ນ້ອງເອີຍເນາະ ມື້ນີ້ນ້ອງຫຼ້າຊິມີ ເປັນຫວັດ ພີ່ນ້ອງ ຂໍໂທດຫຼາຍໆເນາະ ຊິມີເລື່ອງໜຶ່ງ ພີ່ນ້ອງເອີຍ ກໍຄືເລື່ອງທາງບ່າວສົງເອງນັ້ນແຫຼະ ພີ່ນ້ອງເນາະ ທາງຄອບຄົວເພິ່ນ ກໍຄືດຽວນ້ອງຫຼ້າຊິເຂົ້າໄປເບິ່ງ ພີ່ນ້ອງເອີຍ ນ້ອງຫຼ້າກໍບໍ່ຮູ້ດອກເນາະ ເພາະວ່າ FC ເພິ່ນເມັ້ນມາຖາມເບິ່ງ ພີ່ນ້ອງເອີຍເນາະ ເລື່ອງເຮືອນເລື່ອງຊານຂອງທາງບ່າວສົງເພິ່ນ ພີ່ນ້ອງ ທາງແມ່ລາວຫັ້ນແຫຼະເນາະ ເລື່ອງລາຄານີ້ຊິເທົ່າໃດ ພີ່ນ້ອງເນາະ ເລື່ອງລາຄານີ້ຊິເທົ່າໃດ ພີ່ນ້ອງເອີຍເນາະ ທາງຫຼ້າຊິຝາກໃຫ້ທາງພໍ່ປະເມີນເບິ່ງ ພີ່ນ້ອງເອີຍ ພຸ້ນແຫຼະ ດຽວຈະເຂົ້າໄປເບິ່ງນຳກັນ ພີ່ນ້ອງເອີຍເນາະ. ເພາະວ່າ FC ຕາມທີ່ນ້ອງຫຼ້າເດົາໆເບິ່ງນີ້ກໍຊິເບິດບໍ່ຫຼາຍປານໃດດອກ ພີ່ນ້ອງເນາະ ເພາະວ່າແມ່ ມີທາງຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງ ຫຼືວ່າ FC ເນາະ ເຫັນເມັ້ນເຂົ້າມາ ພີ່ນ້ອງເອີຍເນາະ ເມັ້ນມາຫານ້ອງຫຼ້າ ນ້ອງຫຼ້າເພິ່ນວ່າໃຫ້ຖາມເບິ່ງດູວ່າ ລອງປະເມີນເບິ່ງດູວ່າ ລາງເທື່ອທາງແມ່ຊ່ອຍໄດ້ ພີ່ນ້ອງເອີຍເນາະ ເພິ່ນຢາກຮູ້ເລື່ອງລາຄາເນາະ ຊິເບິດເທົ່າໃດ ໃຊ້ງົບເທົ່າໃດ ພີ່ນ້ອງເອີຍເນາະ ສຳລັບສາຍຝາແປ້ນ ແລ້ວກະໄມ້ ມັນຕ້ອງມີຄ່າຊ່າງນຳແຫຼະ ພີ່ນ້ອງເອີຍເນາະ ທາງເຂົາເຈົ້າຈະເຮັດກໍໄດ້ ຖ້າວ່າບໍ່ມີຄ່າຊ່າງ ເພິ່ນກະບໍ່ມີຄືກັນ ເພາະວ່າໃຜກະຫາເງິນຄືກັນ ພີ່ນ້ອງເອີຍເນາະ. ເລື່ອງຄ່າຊ່ອງຄ່າຊ່າງນີ້ ຈັກຊິເທົ່າໃດພີ່ນ້ອງ ຕາມນ້ອງຫຼ້າເດົາໆນີ້ເນາະ ກໍບໍ່ຮູ້ຄືກັນພີ່ນ້ອງເນາະ ພໍໄປກໍບັນຍາຍບໍ່ຖືກຄືເກົ່າ ຈັ່ງໃດກໍຕ້ອງໄປຖາມໄຖ່ທາງພໍ່ແຫຼະພີ່ນ້ອງເອີຍເນາະ. ໃນລະຫວ່າງຝາແປ້ນມີແລ້ວ ຍັງບຸດມາ ສະບາຍດີໄວ້ ສະບາຍດີໄວ້ ເປັນບໍ່ສະບາຍດີ ເປັນບັດໄປ ໂອ້ຍ ໂຕນີ້ ພີ່ນ້ອງເອີຍເນາະ. ເອົາ ມາເຂົ້າເລື່ອງກັນຕໍ່ ຫຼານບຸນມາມາຂັດຈັງຫວະໜ້ອຍໜຶ່ງເມື່ອກີ້ນີ້ ໂອ້ຍ ສຽງຊິບໍ່ໄຫວແລ້ວພີ່ນ້ອງເອີຍ. ດຽວນ້ອງຫຼ້າຊິໃຫ້ທາງພໍ່ປະເມີນເບິ່ງພີ່ນ້ອງເອີຍເນາະ ວ່າຊິເທົ່າໃດເທົ່າໃດພີ່ນ້ອງເອີຍ. ຄ່າສ້າງນີ້ກໍຊິແມ່ນລະດັບ 20,000 30,000 ພີ່ນ້ອງ 30,000 40,000 ພຸ້ນແຫຼະເນາະ ເຂົາເຈົ້າຈັ່ງເຮັດ ເພາະວ່າເຮືອນມັນກໍມັນສູງພີ່ນ້ອງ ສູງແລ້ວກໍສ່ຽງເນາະ. ມັນສູງກວ່າເຮືອນນ້ອງໝາຍຢູ່ເດ້ພີ່ນ້ອງເອີຍເນາະ ສູງກວ່າເຮືອນນ້ອງໝາຍອີກ ເຮືອນທາງມາສູງເນາະ ເຂົ້າຝາແປ້ນມັນກໍຊິເຂົ້າຍາກແດ່ ມັນຕ້ອງໄດ້ຕີຮ່າງເຮັດອີ່ຫຍັງ ໂອ້ຍ ພີ່ນ້ອງເອີຍ ບໍ່ງ່າຍເນາະ. ຈັ່ງໃດກໍຂອບອົກຂອບໃຈທາງແມ່ໆ FC ເນາະ ທີ່ເຂົ້າມາເມັ້ນຖາມໄຖ່ພີ່ນ້ອງເອີຍ. ນ້ອງຫຼ້າກໍເນາະ ພາວະນາພີ່ນ້ອງເອີຍເນາະ ຂໍໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນອົກເຫັນໃຈ ແລ້ວກໍຊ່ວຍເຫຼືອທາງເພິ່ນແດ່. ທາງລາວກໍໄດ້ເບິດຄວາມສາມາດ ເບິດຄຳຊິຫາແລ້ວພີ່ນ້ອງເອີຍ ລາວກໍໄດ້ເນາະ. ຄັນຄົນມັນມີມັນຊິຢູ່ວ່າແນວນັ້ນເນາະ ຝາກະຈາດກໍໄດ້ ໝຸ່ນລຸບໍ່ແຫຼະ ທະລຸບໍ່ໄດ້ພີ່ນ້ອງເອີຍ. ເອົາ ຈັ່ງໃດກໍພີ່ນ້ອງເອີຍ ດຽວໄປເບິ່ງເນາະ ຢູ່ເຮືອນນ້ອງຕຸຍທອງພຸ້ນແຫຼະ ທາງທີ່ເພິ່ນກຳລັງໂບກສາບຢູ່ພີ່ນ້ອງເອີຍເນາະ. ໄປ ບັດນີ້ ໄປພີ່ນ້ອງເອີຍເນາະ ນ້ອງຫຼ້າກໍບໍ່ໄດ້ເຮັດວຽກນຳເຈົ້າເພິ່ນໄດ້ມື້ນີ້. ໂອ້ຍ ເປັນໄຂ້ແລ້ວພີ່ນ້ອງເອີຍ ເປັນຫວັດເນາະ. ຕອນນີ້ກໍຍັງຄີງຮ້ອນຢູ່ພີ່ນ້ອງເອີຍ ລຸກມາຟືນເນາະ ຖ່າຍຄລິບໃຫ້ແມ່ໆ FC ເບິ່ງ. ຝົນຕົກນ້ອງເອີຍ ມື້ວານນີ້ກໍນີ້ ນ້ຳຈົນອັ່ງເຮືອນນ້ອງໝາຍກໍໄດ້ ນີ້ ອໍ ໂຕ ຝົນຕົກແຮງເຕີບເດ້ພີ່ນ້ອງເອີຍເນາະ ມື້ວານນີ້. ເປັນຂ້າງບ້ານນ້ອງຕຸຍທອງພີ່ນ້ອງເອີຍ ຂ້າງນີ້ ທາງໃດເດ້ຕົ້ນມັນຫັ້ນເນາະ ຕິດແລ້ວບໍ່? ຍັງບໍ່ເຫັນໃບຢູ່ພີ່ນ້ອງເອີຍ ຝົນຕົກ. ຕື່ນມາ 3 ໂມງ ເປັນແຕ່ເກີດເຈັດເງິນ. ແຕ່ໂທແລງຈົນແຈ້ງບໍ່ເຈົ້າ ໂທແລງແຈ້ງມາກ. ທາງນີ້ກຳລັງປະສົມປູນຢູ່ ໂບກໃນຫ້ອງນີ້ບາດ ໃນຫ້ອງຕົວນັ້ນແລ້ວລະ ຮຽບຮ້ອຍລະ. ເອົາ ສະບາຍດີອາຈານ. ໂດຍ ສະບາຍດີ. ອາຈານມາຊ່ອຍໄດ້ພີ່ນ້ອງມື້ນີ້ ນ້ອງຫຼ້າລຸກບໍ່ໄຫວ ເປັນໄຂ້ ອັນນີ້ກໍຍັງຝືນຢູ່ ຊຶກໆຊັງໆຢູ່. ມາລຸກມາຖ່າຍຄລິບໃຫ້ແມ່ໆ FC ເບິ່ງກໍໄດ້. ອໍ ເອົາຜ້າມາກ່ອນເນາະມື້ນີ້. ຮ້ອນນະດີເນາະ. ຮ້ອນນະດີນະມື້ນີ້. ສັບອາບນ້ຳ. ມື້ວານນີ້ບັດລົມພີ່ນ້ອງເອີຍ ຝົນຕົກມື້ວານນີ້ເນາະ ອາກາດມັນປ່ຽນແປງໄວແນ່ມື້ນີ້ນະ. ລັກສະນະນ້ອງຫຼ້າບໍ່ໄດ້ເຮັດຫຍັງ ຢືນຊື່ໆ ຍັງເຫື່ອແຕກຢູ່ພີ່ນ້ອງເອີຍ. ທາງພໍ່ໄປທາງໃດບໍ່ຖວດ? ມັນມີວຽກງານ. ເຈົ້າຂອງເດ້ ເອີ ໄປງານດອງເຂົາເດ້. ຮະ? ໄປສົ່ງບັດເຊີນເຂົາ. ອໍ ເຊີນໄປຄຸນຂວັນບໍ່? ສະບາຍດີເດີ. ສະບາຍດີ ມາສົ່ງເນາະ. ໄປສົ່ງບັດເຊີນເຂົາເຈົ້າແລ້ວ. ໄປສົ່ງບັດເຊີນ. ຄືຊິປະມານນັ້ນແຫຼະ. ໂອ້ຍ ພີ່ນ້ອງເນາະ ງານຫຼາຍ ງານຫຼາຍເດ້ຊ່ວງນີ້. ຄ່າຫຼັກໆ. ປັນໄດນ້ອງຕຸຍທອງ? ຮ້ອນບໍ່? ເຂົ້າມາຫ້ອງນີ້ກໍແລ້ວ ຫ້ອງນີ້ກໍໄດ້ອອກນອກແລ້ວພີ່ນ້ອງ. ຫ້ອງຕົວນັ້ນຮຽບຮ້ອຍ ດຽວຈະເຂົ້າໄປເບິ່ງຈັກໜ້ອຍກ່ອນພີ່ນ້ອງເອີຍ. ເບິ່ງຖ້າຈະເພິ່ນດູດກະດູກ ເອົານ້ຳເລີຍນະ ຮະ ແກງບໍ່ ຂຽນແຕກຫຍັງ ປະສົມມັນແຕກໆ ຮ້ອຍກັນ ແຕ່ກະປູນຍັງບໍ່ແຕກຄັກນີ້ ມີຊາຍຢູ່ ປະສົມຈົນຕີໄປຕີມາ ຕີໄປຕີມາຈົນມັນນຸ້ມໆພຸ້ນ ມັນຈະຂຶ້ນສະບາຍ ຂຶ້ນປູນງ່າຍແມ່ນນະ ຄັນວ່າເຮັດປູນໄດ້ ເຮົາປະສົມໄດ້ ຂຶ້ນງ່າຍແຕ່ງສະບາຍ ປູນກໍບໍ່ເຫ່ຍຫຼາຍ. ແຕ່ລະທີເດີຜູ້ຊົມ ບໍ່ເຫັນຜູກ ເອົາລົງຫັ້ນກໍໄດ້ ມັນແຕ່ງ ລົງກໍແຕ່ງ ໃສ່ປູນແລ້ວໆກໍໄດ້ ປະສົມຄົນໄປຄົນມາໂລດ ສັບເບິ່ງເບິດຢູ່ລຸ່ມ ຂອດຂຶ້ນເບິດ ປູນນະ. ເອົ້າ ເອົາ ມີໜ້າມີເນາະ ວ່າຖ້ານ້ອງຫຼ້າກໍໄດ້ແຕ່ບອກແຫຼະພີ່ນ້ອງ ເຮັດວຽກນຳບໍ່ໄດ້ເດ້ມື້ນີ້ ເປັນໄຂ້ ແລ້ວແລ້ວ ຂະໜາດຍ່າງຍັງຊິເຊເລີຍພີ່ນ້ອງ. ນ້ຳມັນເຢັນຄັກ ຊ່ວຍໜ້າ ຮ້ອນບໍ່ ສາວທອງ? ຮ້ອນອີ່ຫຼີໃດ໋ ຊິມາຢູ່ຈັກແລ້ວ ຮ້ອນເປັນມາແລ້ວ ວິດມື້ນີ້ເດີ ຕົກເລີຍ ຢາກນ້ຳ. ແຕ່ງຊິແລ້ວລະບໍ່ ປະສົງ? ແຕ່ງແລ້ວລະ ມີວຽກຄຸຍນຳຈັກເລັກຈັກໜ້ອຍເດີ ລະວ່າເລັກຈັກໜ້ອຍ ດຽວເລາະເບິ່ງທາງນີ້ກ່ອນພີ່ນ້ອງເອີຍ ລໍເພິ່ນແຕ່ງປູນແລ້ວກ່ອນຈັກໜ້ອຍໜຶ່ງ. ດຽວເຂົ້າມາເບິ່ງຫ້ອງຕົວນີ້ກ່ອນເນາະ ມັນຊິແຕກ ມັນຊິລ້າວຫຼືເປົ່າ ເປັນແນວໃດ? ເອີ ຮຽບຮ້ອຍພີ່ນ້ອງເອີຍເນາະ ຮຽບຮ້ອຍ ຮຽບຮ້ອຍ ຫ້ອງນີ້ແລ້ວແຫຼະ ເຫຼືອແຄ່ຫ້ອງນີ້ບາດນີ້. ມີແຕ່ສອງຄົນ ຮອດປີນີ້ໄດ້ດຽວເລີຍ ໂອ້ຍ ດຽວເດ້ ຍົກຂຶ້ນລົງຂຶ້ນລົງ ຂຶ້ນຕາມຂຶ້ນ. ໂອ້ ຜູ້ດຽວມັນເມື່ອຍເຮັດວຽກ. ເອົາຂຶ້ນພານີ້ຢູ່ ເອົາຄົນລະພາລອງເບິ່ງ ແມ່ນເນາະ ຜູ້ດຽວ. ອໍ ໂຕ ຊິຮອດໃຈ ຜູ້ດຽວກູນີ້ ເຈົ້າກໍເມື່ອຍ ຂ້ອຍກໍເມື່ອຍແລ້ວກໍສອງຂາ ເອົາພໍກັນໂລດແຫຼະ. ຂ້ອຍສາໄປທ້າເຮີ້ຍ ຫົວໜ້າເປັນໄຂ້ນະ ຟັງສຽງເວົ້າຊິບໍ່ໄດ້ ພັກຟື້ນລຸກມາຊື່ພີ່ນ້ອງເອີຍ. ຕອນນີ້ກໍເຈັບບິ່ງໆ ວິນຫົວຢູ່ ແລ້ວກໍລຸກມາຟື້ນຖ່າຍໃຫ້ແມ່ໆ FC ເບິ່ງ ອັບເດດໃຫ້ແມ່ໆ FC ເບິ່ງເນາະ. ເອົາ ຈັ່ງໃດກໍລໍບໍ່ສົງເພິ່ນແຕ່ງແລ້ວກ່ອນພີ່ນ້ອງເອີຍ ຄຸຍວຽກນຳເພິ່ນຈັກເລັກຈັກນ້ອຍ ແລ້ວກໍໃຫ້ເພິ່ນເຮັດວຽກຕໍ່ເນາະ. ເພິ່ນແຕ່ງແລ້ວທາງເທິງກ່ອນ ໃກ້ຊິແລ້ວແລ້ວລະ ໜ້ອຍໜຶ່ງນະ. ພີ່ນ້ອງເອີຍເນາະ ອອກໄປຢູ່ນອກກ່ອນ ກ້ອງມັນບໍ່ເຫັນຮຸ່ງປານໃດ. ຢູ່ນອກຄືວ່າສະຫວ່າງໆແດ່ ຫວ່າງນີ້ກໍໄດ້ນີ້ ນີ້ກໍໄດ້. ຮ້ອນເດ້ ບໍ່ແດງໄຟເດ້ເນາະ. ສະບາຍດີອີກເທື່ອໜຶ່ງ ສະບາຍດີກັນອີກເທື່ອໜຶ່ງພີ່ນ້ອງເອີຍເນາະ. ໃສ່ເບິ່ງ ເປັນນ້ຳຕາຂ້ອຍບໍ່ ຄືຢາກລາຍໆເວີຍ. ຂ້າງໃດ ຢູ່ມຸມໃດວະ ເບິ່ງກ່ອນ. ຂ້າງນີ້ເດີຂ້ອຍວ່າ. ຂ້າງນີ້ໃຫ້ໄດ້ຢູ່ ໄດ້ຢູ່. ຮ້ອນອີ່ຫຼີເນາະ. ເອົາ ພີ່ນ້ອງເອີຍເນາະ ຮ້ອນອີ່ຫຼີເນາະ ບໍ່ສົງ. ແມ່ນ ຈະເສື້ອປຽກ ເຫື່ອແຕກເຫື່ອແຕນ ພີ່ນ້ອງເອີຍ. ເປັນໄດ FC ກ້ອງ ອັນນັ້ນໄດ້ຢູ່ບໍ່ເນາະ ພາບນີ້ນ້ອງຫຼ້າ ຄືແບບມົວໆ ເປັນນ້ຳຕານ້ອງຫຼ້າບໍ່? ຫຼາຍຫູຫຼາຍຕານະພີ່ນ້ອງ ຕາກແດດແປັບດຽວຈົນໄດ້ເຊມາກິນ ເມັ່ງໆຢູ່ ຮັກລຸກຖ່າຍອັບເດດໃຫ້ແມ່ໆ FC ເບິ່ງຈັ່ງໃດກໍໄດ້. ຊ່ວງນີ້ຄົນເປັນໄຂ້ໜາວຫຼາຍຄັກເນາະ. ຄົນເປັນໄຂ້ຫຼາຍໄດ໋ຊ່ວງນີ້ ບໍ່ວ່າທາງໃດພີ່ນ້ອງ ຄັນໄດ້ເຂົ້າເຮືອນໄດ້ ໂອ້ຍ ເບິດເຮືອນ. ໂອ້ຍ ນ້ອງຫຼ້າກໍຈະໄດ້ຕິດຫວັດຫຼາຍຄົນຢູ່ດອກພີ່ນ້ອງ ໃນເຮືອນ. ອີ່ແມ່ວ່າທາງບ້ານໃຫຍ່ກໍກອງໆຢູ່ ວ່າທາງໃດກໍໄດ້ ພີ່ນ້ອງ ໃຜກຳລັງແຕ່ໄປຫາໂຮງໝໍວຶ່ນໆ ຊ່ວງນີ້ເນາະ. ເອົາ ຈັ່ງໃດກໍໄດ້ເນາະ ໃຫ້ແມ່ໆ FC ດູແລສຸຂະພາບຮ່າງກາຍເບິດສູ່ຄູ່ສູ່ຄົນເນາະ. ທີ່ເອີ້ນບ່າວສົງມາຄຸຍໃນມື້ນີ້ພີ່ນ້ອງເອີຍ ມີເລື່ອງສຳຄັນຢູ່ເລື່ອງໜຶ່ງພີ່ນ້ອງເນາະ. ແຕ່ກໍທາງພໍ່ບໍ່ຢູ່ຊ້ຳ ບໍ່ໄດ້ນອນຄືເກົ່າ. ໂອ້ຍເນາະ ພີ່ນ້ອງຄິດວ່າພໍ່ເພິ່ນຢູ່ພີ່ນ້ອງເອີຍ ບໍ່ໄດ້ ເພິ່ນໄປສົ່ງບັດເຊີນວ່າຊັ້ນ. ພຸ້ນແຫຼະ ເພິ່ນມາພຸ້ນແຫຼະເນາະ ຫຼັງກ້ອງ ຫຼືວ່າໄປຕໍ່ກັນຄລິບຕໍ່ໄປພຸ້ນແຫຼະພີ່ນ້ອງ. ອັນນີ້ກໍຊິມາ ບໍ່ແມ່ນວ່າແຈ້ງຂ່າວດີຈັ່ງຊັ້ນຈັ່ງຊີ້ດອກພີ່ນ້ອງເອີຍ ກໍຊິມາເລົ່າສູ່ບ່າວສົງຟັງຊື່ໆເນາະ. ລາງເທື່ອມີທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍພີ່ນ້ອງເອີຍ ເພາະວ່າເພິ່ນມີຄົນເມັ້ນເຂົ້າມາຢູ່ວ່າ ເພາະວ່າເຮືອນບ່າວສົງນີ້ ຮູ້ຈັກຢູ່ບໍ່ ຈັກແມັດຄູນຈັກແມັດນະ? ບໍ່ໄດ້ ບໍ່ຮູ້. ບໍ່ໄດ້ແທກບໍ່? ແມ່ນ. ຫຼັງໃຫຍ່ເນາະ ແທກກໍແທກແຕ່ດົນແລ້ວພີ່ນ້ອງ ລືມແລ້ວເນາະ. ໂດຍ. ຈັກປີລະເຮືອນ? ບໍ່ ເພິ່ນເຮັດຕັ້ງແຕ່ຂ້ອຍຍັງນ້ອຍໆພຸ້ນ. ຫຼັງນັ້ນໃດ໋? ໂດຍ. ອໍ ກໍຊິແມ່ນຫຼາຍປີເຕີບແລ້ວເນາະ. ແປ້ນມັນຈັ່ງດອກໄປແລ້ວ ແປ້ນກໍໄດ້ ປະມານ 7-8 ປີໄດ້ຢູ່ດອກ. ປະມານນັ້ນ ພຸ້ນແຫຼະພີ່ນ້ອງເອີຍ. ເບິ່ງເຮືອນລາວກໍເກົ່າໂຊມແລ້ວ ນັ້ນກໍໄດ້ ມັນສູງຢູ່ເຮືອນເນາະ. ມັນ ຝາມັນພີ່ນ້ອງ ຝາມັນລຸມັນຫຍັງໝົດແຫຼະເນາະ. ແມ່ນ. ແປ້ນປູກະດອກໝົດແຫຼະ. ມັນອັນນີ້ ຝາມັນລຸແລ້ວ ຝາມັນລຸແລ້ວ ຝົນສາດເຂົ້າແລ້ວ ດອກ ຕົວດອກກໍດອກເນາະ. ແມ່ນ. ຕົວຢູ່ກາງລະບໍ່ດອກດອກ. ບໍ່ໄດ້ດອກ. ກາງ ຕົວກາງ ທາງແຄມນີ້ດອກ. ແຄມລະດອກເບິດພີ່ນ້ອງ. ແມ່ນ ກັບໄມ້ຫຍັງ ໄມ້ຄືມັນບໍ່ ໄມ້ຫຍັງເພິ່ນເວົ້າ ອັນໄມ້ກາດຢູ່ລຸ່ມມັນຫັ້ນນະ. ຮະ? ໄມ້ກາດຢູ່ລຸ່ມມັນກະດອກຄືກັນ. ຄືມັນບໍ່? ບໍ່ ຈັກອີ່ຫຍັງນັ້ນມັນ ສີຍົວ. ຕົວກາດຢູ່ລຸ່ມມັນນະເດ້. ກາດແບບລົງມາແບບນີ້ນະ. ແມ່ນໆ ຕົວກາດ ສີຍົວ. ແມ່ນນະ. ສີຍົວ ຕົວນັ້ນ ສີຍົວ ບາງອັນກະດອກ ເຮົາຢູ່ຫວ່າງຫັ້ນ ເຮົາກະທາບເອົາ. ໂອ້ ແນວນີ້ກໍເປັນເນາະ ສີຍົວດອກພີ່ນ້ອງເນາະ. ໃນທາງຂຶ້ນເດ້. ຫຼັງຄາມັນຊິລຸຊິຮົ່ວແລ້ວ ຄັນວ່າແນວນັ້ນແຫຼະ. ເວລາຝົນມັນສາດເຂົ້າມາແລ້ວມັນຖືກນ້ຳ ມັນເຮືອນແບບຫຼັງຄາແລ້ວກໍຮົ່ວບໍ່ ຫຼືວ່າບໍ່ໄດ້ຮົ່ວ? ມີຮົ່ວວັນໜຶ່ງ ເຂົາເຈົ້າຫຼົບ ຈັກໄປຫຼົບບໍ່ໄດ້. ຫຼັງຄາກໍຮົ່ວພີ່ນ້ອງເອີຍ ໄມ້ສີຍົວກະດອກ. ຕາມທີ່ນ້ອງຫຼ້າເບິ່ງນີ້ພີ່ນ້ອງເອີຍ ຄືຊິແມ່ນເບິດຫຼາຍໝື່ນເຕີບຢູ່ເນາະ. ແມ່ນ. ຄຳວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍມາກະ ເພາະວ່າເພິ່ນເຫັນເພິ່ນເມັ້ນມາຢູ່ ລາງເທື່ອທາງແມ່ເພິ່ນຢາກຊ່ອຍ ເພິ່ນວ່າ ເພິ່ນຢາກຮູ້ລາຄາວ່າຊິໃຊ້ງົບເບິດເທົ່າໃດຫັ້ນນະ ບໍ່ສົມ. ໂດຍ. ນັ້ນແຫຼະ ນ້ອງຫຼ້າໄດ້ມາຖາມ ມາເບິ່ງ ມາຊິຖາມກໍບໍ່ໄດ້ນອນຄືເກົ່າແຫຼະພີ່ນ້ອງ. ຊ່າງໃຫຍ່ບໍ່ຢູ່. ແມ່ນ ຖາມແຕ່ທາງເຮົານີ້ກໍບໍ່ປານໃດ. ຖາມບ່າວສົງກໍ ເອົ້າ ສົມມຸດບ່າວສົງນີ້ ເພາະວ່າຮູ້ຈັກໃນຂະໜາດເຮືອນບ້ານນັ້ນບ້ານນີ້ ຄັນໃຊ້ນີ້ຊິເບິດ ໄມ້ເຊັນນີ້ຊິເບິດລາວໆຈັກໂຕເຈົ້າວ່າ? ໂອ້ຍ ຖາມຂ້ອຍບໍ່ຈັກດອກ. ບໍ່ຈັກກັນເນາະ. ແມ່ນ. ເທື່ອເຮືອນໝາຍນີ້ເບິດຈັກໂຕ? ໂອ້ ຊິແມ່ນ 20 30 ບໍ່ຈັກ. ອໍ ມັນເຮືອນເຮົາມັນຊິກວ່າເຮືອນໝາຍຈັກໜ້ອຍເນາະ. ເຮືອນເຮົາ ມັນຊິໃຫຍ່ກວ່າຫຼັງນີ້. ແມ່ນ ເຮືອນເຮົາສາມຫ້ອງ. ອັນນີ້ແມ່ນເຮືອນສອງຫ້ອງເນາະ. ແມ່ນ. ໃຫຍ່ເນາະ ຄືຊິເບິດຢູ່ພຸ້ນແຫຼະ 20 30 ໂຕ ຄືນ້ອງຫຼ້າວ່າຫັ້ນແຫຼະ ໄມ້ເຊັນກໍໄດ້. ຖາມນຳເຮົານັ້ນກໍບໍ່ຮູ້ດອກເນາະ. ແມ່ນ. ຕ້ອງທາງພໍ່ ພໍ່ເພິ່ນກໍຈັກຊິຮູ້ບໍ່ຮູ້ ຄຳວ່າເພິ່ນບໍ່ໄດ້ໄປແທກກ່ອນເພິ່ນກໍໄດ້. ມັນຕ້ອງໄດ້ແທກຄືເກົ່າເນາະ. ແມ່ນ. ທາງພໍ່ຊິປະເມີນໄດ້ກໍໄດ້ພີ່ນ້ອງ. ມີແຕ່ວ່າຖ້າມີເວລາເຮົາກໍຂຶ້ນໄປເບິ່ງອີກເທື່ອໜຶ່ງຫັ້ນແຫຼະ. ແມ່ນ. ຂຶ້ນໄປແທກເລີຍ. ໂດຍ. ຈັ່ງໃດກໍແທກໃຫ້ FC ເພິ່ນໄດ້ເບິ່ງ ແລ້ວກໍທາງຜູ້ຫຼັກຜູ້ໃຫຍ່ຜູ້ເພິ່ນຖາມມາກໍເບິ່ງທີ່ເພິ່ນຢາກຮູ້ເນາະ. ໂດຍ. ເພິ່ນຈະຮູ້ວ່າໃຊ້ຈ່າຍຢູ່ເບິດເທົ່ານັ້ນເທົ່ານີ້ພີ່ນ້ອງ. ນ້ອງຫຼ້າກໍຕອບໃຫ້ບໍ່ໄດ້ຄືກັນ. ເອົາລາວເດົານີ້ຄືເບິດຫຼາຍແນ່ນອນພີ່ນ້ອງເອີຍ. ແມ່ນ. ລະເບິດ ສຳລັບເຮົາເນາະ ສຳລັບເຮົາຜູ້ຫາເງິນຍາກນີ້ຊິຫຼາຍພີ່ນ້ອງເອີຍ. ເບິດຢູ່ປະມານ ໄປ ຢ່າງຕ່ຳໄປ 60,000 70,000 ໄປ ປະມານນັ້ນ. ແມ່ນ. ຢ່າງທີ່ວ່ານ້ອງຫຼ້າໄລ່ຄ່າວໆໄດ້ພີ່ນ້ອງ. ຄັນຮອດບໍ່ ບໍ່ສົງ? ບໍ່ຮອດບໍ່ຈັກເນາະ ຍັງບໍ່ຮອດດອກ. ເອີ 60,000 70,000 ມັນກໍ ໂອ້ຍ ໄມ້ແປ້ນເຮົາກໍມີແລ້ວເດ້. ແມ່ນເນາະ ໄມ້ແປ້ນກໍມີແຫຼະ ມີແຕ່ວ່າຍັງຂາດແຕ່ຄ່າຊ່າງ ຄ່າຊ່າງ ແມ່ນ ວົງກົບ ບານປະຕູ. ໂດຍ ໄມ້ເຊັນ. ຄ່າຊ່າງນີ້ເພິ່ນຊິເອົາຢູ່ປະມານໄດ້ພີ່ນ້ອງເນາະ ຫຼັງມັນກໍໃຫຍ່ເຕີບ 30,000 ປາຍປະ ປະມານນັ້ນແຫຼະ ຄ່າຊ່າງ ຄ່າວໆປະມານນັ້ນເນາະ. ໂດຍ ຄ່າວໆຊື່ໆ ແຕ່ນ້ອງຫຼ້າກໍບໍ່ຮູ້ວ່າມັນຊິຍາກລຳບາກສ່ຳໃດ ຕ້ອງໃຫ້ທາງຊ່າງເພິ່ນເບິ່ງຄືເກົ່ານັ້ນແຫຼະ ແນວໃດກໍໄດ້. ແມ່ນ ສຳລັບເຮົານະ ໂອ້ ໃຜຊິຢາກຈ້າງແພງເນາະ. ແມ່ນ ແຕ່ເພິ່ນຜູ້ເຮັດພຸ້ນແຫຼະພີ່ນ້ອງເອີຍ ເພິ່ນກໍເວົ້າເອົານະ ເທົ່າໃດເທົ່າໃດກໍໄດ້ ເພາະມັນເຮັດມັນກໍຍາກ ເຮືອນມັນສູງເນາະ. ແມ່ນ ມັນ ແມ່ນ ມັນສູງ ໃສ່ຝາແປ້ນນີ້ກໍຊິຍາກແດ່ ຫຼັງລ້ານກໍຊິຕໍ່ບໍ່ເຖິງອີກແລ້ວນະ ມັນສູງເດ້ພີ່ນ້ອງ ສູງກວ່າເຮືອນນ້ອງໝາຍອີກເນາະ. ສູງກວ່າບໍ່ເຈົ້າວ່າ? ກວ່າຢູ່ ກວ່າເດ້ຂ້ອຍວ່າ ກວ່າແນ່ ເສົາມັນ 4 ແມັດ 50 ອີກ. ໂອ້ ກວ່າເດ້ ແມ່ນບໍ່? ຄັນໄດເກົ້າຂັ້ນ ມັນກໍໄກໜຶ່ງເນາະ. ສູງເຕີບໄດ໋ ຄັນໄດກໍຄັນໄດແບບອັນນັ້ນໄດ໋ພີ່ນ້ອງ. ເຂົາວ່າໄດ້ຄັນໄດຄືນ້ອງໝາຍນີ້ ພໍວ່າຢູ່ ຄັນໄດກໍໄດ້. ແມ່ນ ຄັນໄດກໍຄັນໄດແບບຄືຖຽງນາເຮົາແຫຼະ ຊັນໆ ສູງ ໄມ້ກໍຊິບໍ່ຢາກໄດ້ແລ້ວ ຄັນໄດກໍໄດ້ ໄມ້ກໍໄດ້ເປັນໄມ້ຕໍ ກະຕິກະຕອນມັນອັນນັ້ນພີ່ນ້ອງ ໄມ້ມັນສັ້ນ ມັນບໍ່ຢາກອັນນັ້ນລະ ມັນຕັ້ງຊັນເນາະ. ໂດຍ ເຂົາຊິຕັ້ງເນີນໆ ບັດບໍ່ເຖິງ ມັນບໍ່ເຖິງພີ່ນ້ອງ. ໄດ້ບໍ່ເຖິງ ເຮືອນເຈົ້າ? ເຮືອນທາງແມ່. ເອີ ຢູ່ບ້ານເຮົາ. ແມ່ນ ແມ່ນ ແລ້ວກະຈານມາດູບໍ່ແລ້ວ ເຮືອນລາວກໍໄດ້ ນັ້ນແຫຼະ ຖາມເບິ່ງກໍບໍ່ໄດ້ ບໍ່ມີຄຳຕອບໃຫ້ຄືເກົ່າ ເນາະ ພີ່ນ້ອງເອີຍເນາະ. ຈັ່ງໃດກໍໃຫ້ FC ລໍລຸ້ນລໍເບິ່ງອີກຄລິບໜຶ່ງພີ່ນ້ອງເອີຍ ພຸ້ນແຫຼະ ຄລິບຕໍ່ໄປ ບາງເທື່ອນ້ອງຫຼ້າໄດ້ຖ່າຍອີກ ຈັ່ງໃດກໍໃຫ້ທາງພໍ່ປະເມີນເບິ່ງຄືເກົ່າເນາະ. ໂດຍ ເອົາ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ ຈັ່ງໃດກໍຂໍຂອບໃຈທາງບ່າວສົງເນາະ. ໂດຍ ນ້ອງຫຼ້າກໍໃຫ້ທາງບ່າວສົງສູ້ໆ ເພາະວ່າ FC ຫຼາຍໆຄົນກໍເມັ້ນມາຢູ່ເນາະ. ໂດຍ ໃຫ້ທາງບ່າວສົງສູ້ໆ ເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ. ເຮົາມີແຕ່ໃຫ້ຄິດດີໄປເລື້ອຍໆ ທຳດີໄປເລື້ອຍໆ ຫັ້ນແຫຼະເນາະ. ນ້ອງຫຼ້າກໍພາວະນາພີ່ນ້ອງເອີຍເນາະ ຂໍໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເຫຼືອເນາະ ທາງຄອບຄົວທາງບ່າວສົງແດ່ພີ່ນ້ອງເອີຍ. ນ້ອງຫຼ້າກໍໄດ້ຈັກຊິວ່າແນວໃດພີ່ນ້ອງເອີຍເນາະ. ຄຳວ່າຄົນເຮົາມີເນາະ ມີແບບນີ້ພີ່ນ້ອງເອີຍເນາະ ຊິບໍ່ກ້າຂໍໃຜໄດ້ພີ່ນ້ອງ. ຄຳວ່າຄົນເຮົາມີມັນຊິເນາະ ຢູ່ອັນນັ້ນໄດ້ວ່າພີ່ນ້ອງເອີຍ ເວົ້າຜິດເວົ້າຖືກນ້ອງຫຼ້າກໍໄດ້. ຄັນຄົນເຮົາມີກໍຈັກມັນຊິເວົ້າຫຍັງຂໍຫຍັງນຳຄົນອື່ນເນາະ ບ່າວສົງ. ແມ່ນ ຄັນເຮົາມີນະ ມັນ ຄັນເຮົາມີ ສະບາຍຢູ່ ສະບາຍ ຊ່ວຍກັນເດ້. ອັນນີ້ເຮົາບໍ່ມີລະພີ່ນ້ອງ ເຮົາ ຕ່າງຄົນຕ່າງຊ່ຳກັນ ອີ່ຫຍັງກໍໄດ້. ໂດຍ ມີແຕ່ວ່າພໍແຕ່ກຸ້ມປາກກຸ້ມທ້ອງໃຜມັນ. ໂດຍ ເວົ້າງ່າຍໆຄືຫາເຊົ້າກິນຄ່ຳນະ. ແມ່ນ ແຕ່ລະຄົນກໍເນາະ. ໂດຍ ລາງຄົນວ່າຫາເຊົ້າກິນຄ່ຳ ສຳລັບເຮົາບັດຫາດຽວນີ້ກິນດຽວນີ້ ອັນນີ້ແຮງໄວພີ່ນ້ອງເອີຍເນາະ ຫາດຽວນີ້ກິນດຽວນີ້ເລີຍ. ທາງຄອບຄົວເພິ່ນກໍໄດ້ ອັນ ຫາສຸດຕະຫຼອດຊີວິດພີ່ນ້ອງເອີຍ ຊຸມື້ລາວກໍໄດ້ ໄປຈັກສານຕິບຄອກຕິບເຂົ້າ ຫາແຍ່ໄຂ່ມົດແດງ ຫາໜໍ່ໄມ້ຂາຍ ພໍແຕ່ໄດ້ແຕ່ຊື້ແຕ່ເກືອແປ້ງນົວເນາະ. ແມ່ນ ພໍແຕ່ໄດ້ຊື້ກິນ ໃສ່ປາກໃສ່ທ້ອງ ຊື້ເຂົ້າຕົ້ມຂະໜົມໃຫ້ລູກເພິ່ນນັ້ນແຫຼະ ທາງພໍ່ທາງແມ່ກະ ຜູ້ນ້ອຍມັນກໍມີພີ່ນ້ອງ. ແມ່ນ ຂະໜົມຄູ່ມື້ ຜູ້ນັ້ນກໍຕາມພາສາເດັກນ້ອຍຫັ້ນແຫຼະເນາະ. ເວົ້າງ່າຍໆກໍຄື ພໍພິກບໍ່ຂາດແລງ ແກງບໍ່ຂາດໝໍ້. ໂດຍ ເອົ້າ ຄັນເຮົາບໍ່ຫາກໍບໍ່ໄດ້ ແມ່ນ ເຮົາຕ້ອງຫາສູ້ຊີວິດຄືເກົ່າ ຫາພໍໄດ້ກິນໄປວັນໆຫັ້ນແຫຼະ. ໂດຍ ເອົ້າ ຈັ່ງໃດກໍໂອເຄພີ່ນ້ອງເອີຍ ຊິປະມານນີ້ແລ້ວເນາະ. ໂດຍ ໃຫ້ຄຳຕອບບໍ່ໄດ້ຄືເກົ່າພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆເນາະ. ລໍທາງພໍ່ມາກ່ອນເນາະ. ໂດຍ ນ້ອງຫຼ້າກໍປະເມີນໃຫ້ບໍ່ໄດ້ພີ່ນ້ອງເອີຍ. ເຮົາກໍບໍ່ຈັກວ່າເຮືອນຈັກແມັດຄູນຈັກແມັດ. ໂດຍ ເພາະວ່າເຮືອນເພິ່ນເຮັດແຕ່ເຮົາ ເອີຍ ແຕ່ເຮົາຍັງນ້ອຍ ແຕ່ປະມານ 10 ປີບໍ່? ພຸ້ນແຫຼະເນາະ. ແມ່ນ ຈົນຊຸດໂຊມແຮງ ຫຼາຍປີເຕີບແລ້ວພີ່ນ້ອງ ເຮືອນກໍໄດ້. ເວົ້າງ່າຍໆຄືມັນດອກແລ້ວນະ ເວົ້າງ່າຍໆ ຈັກຫຼັງຄາມັນຊິລຸຊິຫົວຕອນໃດ. ແມ່ນ ບໍ່ແມ່ນຄືອັນຫຍັງ ເອີຍ ຊິຍົວ ແປ້ນນະເດ້. ຮະ? ໂຕເພິ່ນປູແປ້ນຫັ້ນ ຢູ່ລຸ່ມ. ແມ່ນ. ໂອ້ຍ ສະແດງວ່ານ້ອງຫຼ້າເຂົ້າໃຈຜິດຊະເນາະນີ້ ຢູ່ລຸ່ມ. ແມ່ນ. ຄືອັນ ແມ່ນແຫຼະ ຫັ້ນຄືຫຍັງວະ ຄາງບໍ່? ຈັກ ຂ້ອຍກໍບໍ່ຈັກ. ເຂົາວ່າຢູ່ປູແປ້ນຄາງ ຢູ່ຂອບສຸດນີ້ບໍ່? ແມ່ນ ໂຕເພິ່ນປູຫຼາຍໆຫັ້ນເດ້. ເພິ່ນເອີ້ນໄມ້ຫຍັງກໍເນາະ ປູຫຼາຍໆ ແບບເຮືອນນ້ອງໝາຍນີ້ບໍ່? ອັນຂ້າງແປ້ນນີ້. ແມ່ນ. ເອີ ຈັກເພິ່ນເອີ້ນໄມ້ຈັ່ງໃດ ພີ່ນ້ອງ ນ້ອງຫຼ້າກໍລືມລະ. ອັນທີ່ວ່າອັນຕັ້ງ ແລ້ວກໍເອົາແປ້ນຮອງໃສ່ຫັ້ນນະບໍ່? ແມ່ນ ແປ້ນໃສ່ນະ. ເອີ ແມ່ນ ແມ່ນ ແມ່ນ. ນັ້ນລະ ຄິດວ່າຫຼັງຄາໄດ໋ພີ່ນ້ອງເອີຍ ທີແລກ ບໍ່ແມ່ນເນາະ. ບໍ່ຄືກັນ. ເອົາ ໂອເຄພີ່ນ້ອງເອີຍ ຊິປະມານນີ້ແລ້ວເນາະ. ໂດຍ. ສຳລັບຄລິບນີ້ກໍໄດ້ ຂໍຕົວລາໄປກ່ອນເດີພີ່ນ້ອງເອີຍເນາະ. ຖ່າຍນີ້ກໍດົນພໍສົມຄວນລະ ໃຫ້ທາງບ່າວສົມໄປລຸຍວຽກລຸຍງານຕໍ່. ໂດຍ. ເອົາ ຈັ່ງໃດກໍສະບາຍດີບ່າວສົມ. ສະບາຍດີ. ຢູ່ດີມີແຮງເບິດສູ່ຄົນພີ່ນ້ອງເນາະ. ໂດຍ. ບາຍບາຍບັດນີ້.